ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ, ທີມຂ່າວໂທລະພາບແຫ່ງຊາດລາວ ໄດ້ມີບາງທັດສະນະຕໍ່ກັບວັນກຳມະກອນສາກົນ ທີ່ເປັນເປົ້າໝາຍຫຼັກສຳຄັນໃນການລະນຶກເຖິງບົດບາດ ແລະ ຄຸນງາມຄວາມດີອັນຍິ່ງໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ, ເຊິ່ງກຳມະກອນໄດ້ກາຍເປັນກຳລັງຫຼັກແຫຼ່ງໃນການຜະລິດ ແລະ ຂັບເຄື່ອນການພັດທະນາສັງຄົມ. ເນື່ອງໃນໂອກາດສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດກິດຈະກຳຍ່າງເພື່ອສຸຂະພາບຂຶ້ນໃນວັນທີ 1 ພຶດສະພາ 2026 ທີ່ສວນປະຕູໄຊ ເພື່ອລະນຶກເຖິງຜູ້ອອກແຮງງານໃນການຕໍ່ສູ້ຂອງແຮງງານໃນອະດີດ. ແຮງງານບໍ່ແມ່ນພຽງແຕ່ກຳລັງທາງກາຍ, ແຕ່ຍັງເປັນພະລັງງານທາງປັນຍາ ແລະ ຄວາມຄິດສ້າງສັນ ທີ່ຊ່ວຍຍົກລະດັບຄຸນນະພາບຊີວິດ ແລະ ສ້າງຄວາມຈະເລີນໃຫ້ແກ່ປະເທດຊາດ. ຜ່ານມາ 140 ປີ, ການເຄື່ອນໄຫວຂອງແຮງງານໄດ້ນຳພາໃຫ້ເກີດການປ່ຽນແປງຫຼາຍດ້ານ, ທັງການປັບປຸງເງື່ອນໄຂການເຮັດວຽກ, ສິດທິ ແລະ ສະຫວັດດີການຂອງຜູ້ໃຊ້ແຮງງານ. ໃນບັນດາປະເທດກຳລັງພັດທະນາ, ແຮງງານຍັງເປັນກຳລັງສຳຄັນໃນການຂັບເຄື່ອນເສດຖະກິດ, ທັງໃນພາກພື້ນການກະສິກຳ, ອຸດສາຫະກຳ ແລະ ການບໍລິການ. ດັ່ງນັ້ນ, ບົດບາດ ແລະ ຄຸນຄ່າອັນຍິ່ງໃຫຍ່ຂອງຊົນຊັ້ນກຳມະກອນຈຶ່ງມີຄວາມສຳຄັນທີ່ສຸດ. ແຮງງານນີ້ມີຄວາມໝາຍຄວາມສຳຄັນທີ່ສຸດ. ແຮງງານໃນມື້ນີ້ກໍຄືແຮງງານໃນມື້ໜ້າ. ສະນັ້ນວ່າການອອກແຮງງານ ຫຼືວ່າການສ້າງແຮງງານທີ່ມີຄຸນນະພາບ ທີ່ວ່າຕອບສະໜອງໃນໜ້າທີ່ການສ້າງສາພັດທະນາປະເທດຊາດຂອງພວກເຮົາໃນເງື່ອນໄຂປັດຈຸບັນນີ້ມີຄວາມໝາຍຄວາມສຳຄັນທີ່ສຸດເນາະ. ສະນັ້ນວ່າທຸກພາກສ່ວນຈະຕ້ອງເອົາໃຈໃສ່ຊຸກຍູ້ໃນການພັດທະນາສົ່ງເສີມແຮງງານໃຫ້ພວກເຮົາມີຝີມື ມີທັກສະ ປະກອບສ່ວນໃນການສ້າງສາປະເທດຊາດຂອງພວກເຮົາໃຫ້ໝັ້ນຄົງເຂັ້ມແຂງ. ແລ້ວຂ້າພະເຈົ້າຂໍສະແດງຄວາມຂອບໃຈນຳທຸກພາກສ່ວນ, ຍາມໃດກໍໃຫ້ການສະໜັບສະໜູນອົງການຈັດຕັ້ງກຳມະບານ ແລະ ໃຫ້ການສະໜັບສະໜູນຊົນຊັ້ນກຳມະກອນລາວມາຕະຫຼອດ. ແຕ່ວ່າເປັນຈັ່ງໃດກໍຕາມ, ຂ້າພະເຈົ້າໃນນາມຕາງໜ້າໃຫ້ຄະນະບໍລິຫານງານສູນກາງສະຫະພັນກຳມະບານລາວ ຄືນາມຕາງໜ້າໃຫ້ຜູ້ອອກແຮງງານ ກໍຂໍຮຽກຮ້ອງມາຍັງການຈັດຕັ້ງພັກລັດ ແລະ ເອກະຊົນ ແລະ ທຸກພາກສ່ວນຂອງສັງຄົມ ຈົ່ງໃຫ້ພ້ອມກັນເຫັນຄຸນຄ່າ ແລະ ພ້ອມກັນສົ່ງເສີມຄຸນຄ່າ ແລະ ກຽດສັກສີຂອງກຳມະກອນ ແລະ ກຽດສັກສີຂອງການອອກແຮງງານ ແລະ ພ້ອມກັນປົກປ້ອງສິດທິຂອງເຂົາເຈົ້າ, ພ້ອມກັນສົ່ງເສີມຄວາມສະເໝີພາບລະຫວ່າງກຳມະກອນຍິງ ແລະ ກຳມະກອນຊາຍ ແລະ ຄວາມສະເໝີພາບຍິງຊາຍໃຫ້ຫຼາຍຂຶ້ນ ແລະ ໃຫ້ທົ່ວເຖິງ, ເຮັດຈັ່ງໃດເປີດໂອກາດໃຫ້ເຂົາເຈົ້າໄດ້ຢູ່ດີກິນດີ ແລະ ດຳລົງຊີວິດທີ່ປອດໄພ ແລະ ກໍມີຄວາມຮູ້ຄວາມສາມາດເນາະ ໃຫ້ມັນສົມຄູ່ກັບການພັດທະນາໄລຍະໃໝ່. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຊົນຊັ້ນແຮງງານໄດ້ມີສ່ວນຮ່ວມສຳຄັນໃນການກໍ່ສ້າງ ແລະ ພັດທະນາຊາດຕາມແນວທາງປະຊາຊົນ ປະຊາທິປະໄຕ, ໂດຍສະເພາະໃນຍຸກທີ່ປະເທດກຳລັງເປີດກວ້າງ ແລະ ເຊື່ອມໂຍງກັບສາກົນ. ພ້ອມນັ້ນ, ການຍົກລະດັບຄຸນຄ່າແຮງງານຍັງຄົງເປັນວຽກງານທີ່ຕ້ອງໃຫ້ຄວາມສຳຄັນຕໍ່ໄປ, ໂດຍການພັດທະນາທັກສະ, ສ້າງໂອກາດໃນການຈ້າງງານ ແລະ ປົກປ້ອງສິດທິຂອງແຮງງານໃຫ້ສອດຄ່ອງກັບສະພາບໂລກທີ່ປ່ຽນແປງ.